ລະນຶກວັນຄ້າຍວັນເກີດ ປະທານໄກສອນ ພົມວິຫານ 13 ທັນວາ 1920 ເຖິງ 13 ທັນວາ 2025. ປະທານໄກສອນ ພົມວິຫານ ໄດ້ອຸທິດຕົນເພື່ອປະເທດຊາດ, ໄດ້ເສຍສະຫຼະ ແລະ ທຸ່ມເທເຫື່ອແຮງ, ສະຕິ, ປັນຍາ ໃຫ້ແກ່ພາລະກິດປະຕິວັດ ເພື່ອອິດສະຫຼະພາບເອກະລາດແຫ່ງປະເທດຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນບັນດາເຜົ່າ. ເຊິ່ງຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ໄດ້ກາຍເປັນແວ່ນແຍງອັນໃສແຈ້ງ ໃຫ້ແກ່ພະນັກງານ, ສະມາຊິກພັກ ແລະ ພົນລະເມືອງລາວທຸກຄົນ. ກ່ອນໜ້ານີ້ 105 ປີ, ໂລກມະນຸດໄດ້ໃຫ້ກຳເນີດມີວີລະບຸລຸດທີ່ມີຊື່ວ່າ ໄກສອນ ພົມວິຫານ ທີ່ບ້ານນາເຊງ, ເມືອງຄັນທະບູລີ, ແຂວງສະຫວັນນະເຂດ, ໃນສະພາບແວດລ້ອມທີ່ປະຊາຊົນລາວຖືກກົດຂີ່ຂົ່ມເຫງຢ່າງໂຫດຮ້າຍປ່າເຖື່ອນ, ບໍ່ມີອິດສະພາບ, ຖືກເກນໄປເປັນຂ້ອຍຂ້າ, ເປັນຂ້າທາດຮັບໃຊ້ຈັກກະພັດແບບເກົ່າທຸກຮູບແບບ. ຊະຕາກຳຂອງຊາດ ແລະ ຂອງປະຊາຊົນ ຈົມຢູ່ໃນຄວາມສິ້ນຫວັງ. ຂະບວນການຕໍ່ສູ້ຂອງບັນດານັກຮັກຊາດທັງຫຼາຍໃນຕົ້ນສະຕະວັດທີ 20 ໄດ້ເກີດຂຶ້ນຢ່າງຕໍ່ເນື່ອງ, ແຕ່ບັນດາຂະບວນການຕ່າງໆບໍ່ໄດ້ຮັບໄຊຊະນະ ຈົນກວ່າຈະມີພັກຄອມມູນິດກຳເນີດຂຶ້ນ ແລະ ພັກແຄວ້ນລາວນຳພາ. ໃນທ່າມກາງສະພາບອັນແສນສາຫັດດັ່ງກ່າວ, ປະທານໄກສອນ ພົມວິຫານ ໃນເມື່ອເຍົາໄວ ໄດ້ແຕ່ຕັ້ງໃຈຮ່ຳຮຽນ, ຊອກຫາຄວາມຮູ້ໃໝ່ ບົນເສັ້ນທາງການສຶກສານັບແຕ່ຊັ້ນປະຖົມສຶກສາ, ມັດທະຍົມສຶກສາ, ອຸດົມສຶກສາພາສາຝຣັ່ງ ແລະ ຮຽນທີ່ວິທະຍາໄລແພດສາດ, ວິທະຍາໄລກົດໝາຍທີ່ຮ່າໂນ້ຍ ສສ ຫວຽດນາມ. ໃນໄລຍະແຫ່ງການຮ່ຳຮຽນນັ້ນ, ສະພາບການຢູ່ອິນດູຈີນໄດ້ຜັນແປຢ່າງສັບສົນ ແລະ ສົ່ງຜົນກະທົບເຖິງສາມປະເທດໃນອິນດູຈີນ. ປະທານໄກສອນ ພົມວິຫານ ຮູ້ດີກ່ຽວກັບທ່າອ່ຽນຕົວຂອງສະພາບການຢູ່ລາວ ແລະ ຫວຽດນາມ. ທ້າຍປີ 1944 ປະທານໄກສອນ ພົມວິຫານ ໄດ້ເຂົ້າເປັນສະມາຊິກສະມາຄົມຊາວໜຸ່ມກູ້ຊາດຫວຽດນາມ ຫວຽດມິນ ຊຶ່ງເປັນບາດກ້າວທຳອິດຂອງການເຂົ້າສູ່ເສັ້ນທາງເຄື່ອນໄຫວປະຕິວັດ. ເພິ່ນເປັນຜູ້ໜຶ່ງໃນບັນດາຜູ້ຮັກຊາດ ເຂົ້າຮ່ວມໃນຂະບວນການຍຶດອຳນາດການປົກຄອງຈາກກໍມືຂອງພວກຍີ່ປຸ່ນ ຢູ່ແຂວງສະຫວັນນະເຂດ ໃນວັນທີ 23 ສິງຫາ 1945. ນັ້ນຄືຈຸດເລີ່ມຕົ້ນຂອງການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ. ບົນເສັ້ນທາງປະຕິວັດອັນຍືດເຍື້ອຍາວນານນັ້ນ, ປະທານໄກສອນ ພົມວິຫານ ໄດ້ຜ່ານຜາສິ່ງທ້າທາຍທົດສອບລະອິດລະອອນ, ມີບາງຄັ້ງເກືອບເອົາຊີວິດບໍ່ລອດ. ເພິ່ນໄດ້ປະຕິບັດບົດບາດເປັນແກ່ນກາງສຳຄັນໃນການນຳພາສ້າງຕັ້ງກອງທັບປະຊາຊົນລາວ, ກອງລາຊະວົງ ແລະ ສ້າງຕັ້ງພັກປະຊາຊົນລາວ, ໄດ້ນຳພາຂະບວນການຕໍ່ສູ້ກູ້ຊາດດ້ວຍຫຼາຍຮູບການ ແລະ ວິທີການ ຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ໄດ້ຊີ້ນຳການປະຕິວັດ ແລະ ລວມລາວຄັ້ງທີໜຶ່ງ, ຊີ້ນຳດ້ານທິດທາງ, ວິທີເຈລະຈາ, ນຳໃຊ້ຍຸດໂທບາຍປະນີປະນອມຢ່າງມີຫຼັກການ, ໄດ້ມີການຊີ້ນຳໃນການຫັນທິດຕໍ່ສູ້ ແລະ ວາງນະໂຍບາຍການຕໍ່ສູ້, ສົມທົບການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງພວກຈັກກະພັດລ່າເມືອງຂຶ້ນແບບໃໝ່, ຕ້ານນະໂຍບາຍທໍລະຍົດຊາດ, ທຳລາຍປະຊາຊົນຂອງລັດຖະບານອຸ່ນ, ຮູ້ໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ໄດ້ຊີ້ນຳກອງພັນທີ 2 ຕີຜ່າວົງປິດລ້ອມຂອງສັດຕູ 18/5 ເຖິງ 2/6 1959 ແລະ ຊີ້ນຳໂດຍຕົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດ ໂຕນອອກຈາກຄຸກໂພນເຄັງ ກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ 24/5 1960, ໄດ້ຊີ້ນຳການຍຶດອຳນາດການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ, ໄດ້ຊີ້ນຳ ແລະ ບັນຊາການຫຼາຍຂະບວນການຕໍ່ສູ້ໄດ້ຮັບໄຊຊະນະເປັນກ້າວໆ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຍາມໃດກໍຕິດພັນສະໜິດແໜ້ນກັບໄຊຊະນະອັນຍິ່ງໃຫຍ່ແຫ່ງການຕໍ່ສູ້ປົດປ່ອຍຊາດ ແລະ ການລຸກຮືຂຶ້ນຍຶດອຳນາດຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ.